ສຳເລັດກອງປະຊຸມໃຫຍ່ຜູ້ແທນອົງຄະນະພັກ ກະຊວງອຸດສາຫະກຳ ແລະ ການຄ້າ ຄັ້ງທີ 6. ສະໜັບສະໜູນໂດຍ ນ້ຳດື່ມຫົວເສືອ. ກອງປະຊຸມໃຫຍ່ຜູ້ແທນອົງຄະນະພັກ ກະຊວງອຸດສາຫະກຳ ແລະ ການຄ້າ ຄັ້ງທີ 6 ເປີດຂຶ້ນ ແລະ ປິດລົງໃນວັນທີ 28 ຕຸລາ 2025 ທີ່ນະຄອນຫຼວງວຽງຈັນ ໂດຍການເປັນປະທານຂອງສະຫາຍ ມາໄລທອງ ກົມມະສິດ ກຳມະການສຳຮອງສູນກາງພັກ, ເລຂາຄະນະບໍລິຫານງານພັກ, ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ໃຫ້ກຽດເຂົ້າຮ່ວມຂອງສະຫາຍ ທ່ານນາງ ປານີ ຢາທໍ່ຕູ້ ກຳມະການກົມການເມືອງສູນກາງພັກ, ຮອງປະທານປະເທດ. ມີຜູ້ແທນສົມບູນເຂົ້າຮ່ວມທັງໝົດ 221 ສະຫາຍ, ເປັນຍິງ 41 ສະຫາຍ ທີ່ຕາງໜ້າໃຫ້ສະມາຊິກພັກທັງໝົດ 1008 ສະຫາຍ. ໃນກອງປະຊຸມ, ສະຫາຍ ມາໄລທອງ ກົມມະສິດ ເລຂາຄະນະບໍລິຫານງານພັກກະຊວງ, ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ໄດ້ກ່າວເປີດກອງປະຊຸມໃຫຍ່ຜູ້ແທນອົງຄະນະພັກກະຊວງຢ່າງເປັນທາງການ ແລະ ໄດ້ຜ່ານບົດລາຍງານການເມືອງຕໍ່ກອງປະຊຸມໃຫຍ່ ໂດຍໄດ້ທົບທວນຕີລາຄາຄືນການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຜູ້ແທນຄັ້ງທີ 5 ຂອງຕົນ ຕະຫຼອດໄລຍະ 5 ປີທີ່ຜ່ານມາ ແລະ ຍົກໃຫ້ເຫັນດ້ານດີດ້ານອ່ອນ ແລະ ຂໍ້ຄົງຄ້າງທີ່ຕ້ອງປັບປຸງແກ້ໄຂ, ລວມທັງສາເຫດ ແລະ ບົດຮຽນທີ່ຖອດຖອນໄດ້ຈາກພຶດຕິກຳແຫ່ງການນຳພາຊີ້ນຳໃນໄລຍະໜຶ່ງສະໄໝຜ່ານມາ, ພ້ອມທັງກຳນົດທິດທາງ, ຄາດໝາຍ ແລະ ໜ້າທີ່ແຕ່ລະດ້ານ ເພື່ອເປັນບ່ອນອີງນຳພາຊີ້ນຳຂອງອົງຄະນະພັກຕົນ ແຕ່ນີ້ຮອດປີ 2030 ເພື່ອສູ້ຊົນຜັນຂະຫຍາຍຕາມຄຳຂວັນ ສືບຕໍ່ຍົກສູງບົດບາດ ແລະ ຄວາມສາມາດນຳພາຂອງຄະນະພັກ, ເສີມຂະຫຍາຍທ່າແຮງຂະແໜງອຸດສາຫະກຳ ແລະ ການຄ້າ ໃຫ້ເປັນກຳລັງຂັບເຄື່ອນເສດຖະກິດເອກະລາດເປັນເຈົ້າຕົນເອງຢ່າງໜັກແໜ້ນ. ນອກຈາກນີ້, ຍັງໄດ້ຄົ້ນຄວ້າພິຈາລະນາຕໍ່ຮ່າງແຜນພັດທະນາອຸດສາຫະກຳ ແລະ ການຄ້າ 5 ປີ ນັບແຕ່ປີ 2026 ຫາ 2030 ເພື່ອຍູ້ແຮງການປະຕິບັດໜ້າທີ່ການເມືອງຂອງຂະແໜງອຸດສາຫະກຳ ແລະ ການຄ້າໃຫ້ໜັກແໜ້ນ, ແຂງແຮງ ແລະ ມີປະສິດທິພາບກວ່າເກົ່າ. ຜູ້ແທນກອງປະຊຸມໄດ້ພ້ອມກັນໃຊ້ສິດປະຊາທິປະໄຕຂອງຕົນ ເລືອກຕັ້ງເອົາຄະນະບໍລິຫານງານພັກກະຊວງສະໄໝທີ 6 ເຊິ່ງມີຜູ້ອອກສະໝັກເລືອກຕັ້ງ 29 ສະຫາຍ, ເລືອກເອົາ 25 ສະຫາຍ. ກອງປະຊຸມປະຖົມມະລຶກ ໄດ້ເປັນເອກະສັນເລືອກເອົາສະຫາຍ ມາໄລທອງ ກົມມະສິດ ເປັນເລຂາຄະນະບໍລິຫານງານພັກກະຊວງ, ສະຫາຍປະລິນຍາເອກ ຈັນສະແຫວງ ບຸນຍົງ ເປັນຮອງເລຂາຄະນະບໍລິຫານງານພັກກະຊວງ, ເປັນເອກະສັນເລືອກເອົາຄະນະປະຈຳພັກກະຊວງຈຳນວນເຈັດສະຫາຍ ປະກອບມີ: ໜຶ່ງ ສະຫາຍ ມາໄລທອງ ກົມມະສິດ, ສອງ ສະຫາຍປະລິນຍາເອກ ຈັນສະແຫວງ ບຸນຍົງ, ສາມ ສະຫາຍ ຈັນທະບູນ ສຸກອະລຸນ, ສີ່ ສະຫາຍປະລິນຍາເອກ ມະໂນທອງ ວົງໄຊ, ຫ້າ ສະຫາຍ ແສງເດືອນ ວົງອິນ, ຫົກ ສະຫາຍ ພຸດທະວັນ ນັນທະວົງ, ເຈັດ ສະຫາຍປະລິນຍາເອກ ບົວວັນ ວິລະວົງ. ເປັນເອກະສັນເລືອກເອົາສະຫາຍ ພຸດທະວັນ ນັນທະວົງ ເປັນປະທານຄະນະກວດກາພັກ, ສະຫາຍນາງ ສັນຄະນິງ ດາລາວົງ ແລະ ສະຫາຍປະລິນຍາເອກ ສຸກວິສັນ ຄິນສະໝອນ ເປັນຮອງປະທານຄະນະກວດກາພັກ. ພ້ອມກັນນັ້ນ, ກອງປະຊຸມໄດ້ເລືອກຕັ້ງເອົາຜູ້ແທນຂອງຕົນໄປຮ່ວມກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ ຈຳນວນ 11 ສະຫາຍ ແລະ ຜູ້ແທນສຳຮອງສາມສະຫາຍ. ໃນຕອນທ້າຍກອງປະຊຸມ ໄດ້ຮັບຟັງການໂອ້ລົມຂອງສະຫາຍນາງ ປານີ ຢາທໍ່ຕູ້ ກຳມະການກົມການເມືອງສູນກາງພັກ, ຮອງປະທານປະເທດແຫ່ງ ສປປ ລາວ, ເຊິ່ງສະຫາຍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ການນຳພາຊີ້ນຳຂອງຄະນະບໍລິຫານງານພັກກະຊວງ ໃນການປະຕິບັດໜ້າທີ່ການເມືອງທີ່ໄດ້ຮັບມອບໝາຍ ແລະ ຍາດໄດ້ຜົນງານໄດ້ຫຼາຍດ້ານ. ຄຽງຄູ່ກັນນັ້ນ, ສະຫາຍຍັງໄດ້ສະແດງຄວາມເປັນຫ່ວງເປັນໃຍຕໍ່ດ້ານອ່ອນ, ຂໍ້ຄົງຄ້າງ, ສິ່ງທ້າທາຍ ແລະ ໄດ້ໃຫ້ທິດຊີ້ນຳຕໍ່ການເຄື່ອນໄຫວນຳພາຊີ້ນຳຂອງຄະນະພັກຊຸດໃໝ່ຢ່າງແຂງແຮງ, ເລິກເຊິ່ງ ແລະ ດ້ວຍຈິດໃຈບຸກທະລຸໃນ 5 ປີຕໍ່ໜ້າ. ຄວາມຊື່ນໃຈມີໜ້າຕາເປັນແບບໃດ? ໜ້າຕາຊື່ໆ ແຕ່ເຫັນແລ້ວຊຸ່ມຊື່ນຫົວໃຈ. ນ້ຳບໍ່? ນ້ຳດື່ມຫົວເສືອ ຄຸນນະພາບຫຼຽນຄຳລະດັບສາກົນ ຕື່ມຄວາມຊື່ນໃຈ ຫ່ວງໃຍທຸກເວລາ.